ມາທັນຍຸກເສົາສຸດທ້າຍ ພີ່ນ້ອງເອີຍເນາະ. ໂອ້ຍເນາະ ໂອ້ຍ ໄປຄົນລະທາງແລ້ວບັດນີ້. ພີ່ນ້ອງເອີຍເນາະ. ເອົາ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ. ຕື່ນມາຍາມເຊົ້າໆ ພີ່ນ້ອງເອີຍເນາະ. ໂອ້ ມາທັນຍຸກເສົາສຸດທ້າຍ ພີ່ນ້ອງເອີຍເນາະ. ໂອ້ຍເນາະ ໂອ້ຍ ໄປຄົນລະທາງແລ້ວບັດນີ້. ພີ່ນ້ອງເອີຍເນາະ. ມາທັນພໍດີເລີຍ ພີ່ນ້ອງເອີຍ. ມີແຕ່ສ້າງອັນນັ້ນເອງເລີຍບັດນີ້ເນາະ. ໂອ້ ສະບາຍດີເດີພີ່ນ້ອງເດີເນາະ. ໄກ່ບໍ່ນີ້ນະ ເນາະ. ໂອ້ ໄກ່ກະ ຄັກອີ່ຫຼີເນາະ. ພີ່ນ້ອງເອີຍເນາະ. ໂອເຄ ສະບາຍດີ ສະບາຍດີ ໂດຍນ້ອງສອນ ພີ່ນ້ອງເອີຍເນາະ. ວຽກໃໝ່ເນາະ. ໂອ້ ຍົກຂຶ້ນກໍຄັກແລ້ວບັດນີ້ ພີ່ນ້ອງເອີຍເນາະ. ດິນໃນສີຄ້ອຍພຸ້ນເນາະ ມີແຕ່ວ່າເພິ່ນວ່າເຮົາຖົມນະ ພໍດີແລ້ວສູງໜ້ອຍໜຶ່ງ. ສູງ 190 ພໍດີ ພໍດີເຂົາວ່າ ເພາະວ່າເພື່ອຖົມຂີ້ດິນຂຶ້ນເນາະ ເພື່ອຖົມຂີ້ດິນຂຶ້ນອີກກະພໍດີເລີຍ ພໍດີ 180 ເນາະ. ນີ້ແຫຼະ ເຮັດບໍ່ປານໃດຕິເນາະ ຫຼາຍຄົນເສົາສັ້ນ ເນາະ ເສົາອັນຍາວໆໃຫຍ່ໆໜ້ອຍເນາະ. ເຈົ້າ ໄດ້ເສົາໜຶ່ງປະມານ 300 ໂລ ເສົານີ້ມັນເດ້ ເສົາ ທາງນີ້ນີ້ແບບ ໃຄແນ່ແຕ່ມັນສັ້ນ ມັນບໍ່ຍາວເນາະ ອັນນີ້ມັນຍາວກັບໜັກເດ້ ເລືອດສົດໆໜ້ອຍໆ ເອົາແບບລຸ້ນແບບວ່າເຈົ້າທີ່ກິນເລືອດກ່ອນເນາະ. ໂຍກຍ້າຍແລ້ວນີ້ ຍ້າຍແມ່ທໍລະນີ ເອົາ ມີເລືອດແບບນັ້ນໂລດເນາະ ເລືອດສົດ ເລືອດໄກ່ເນາະ ເລືອດແຕ່ວ່າເລືອດຜີປອບ ຮະ ປອບປ່ານະ ຜີປອບປ່າ ໂດຍ ມຶງບອກເປັນຕາຢ້ານ ເນາະ ເອົາເລືອດສົດເນາະ ໂດຍ ໃຫ້ຜີປອບປ່າກິນກ່ອນ ແມ່ນ ບໍ່ເຄີຍເຫັນກໍເຫັນນຳກັນເນາະ ຕາມຄວາມເຊື່ອ ແລະແຕ່ລະທ້ອງຖິ່ນເນາະ ບໍ່ຄືກັນ ແມ່ນຫັ້ນແຫຼະ ເອົາ ນີ້ແຫຼະພີ່ນ້ອງ ຫຼັງຈາກຕັ້ງຂຶ້ນໄປ ເຫັນມຸມປະມານນີ້ແຫຼະ ອັນນີ້ຍັງອຽງຢູ່ ດຽວຊ່າງເພິ່ນກຳລັງ ເພິ່ນຍັງປັບລະດັບເນາະ ຈັບຍໍຂຶ້ນ ຍໍຂຶ້ນສະບາຍໆເລີຍເນາະ ເພາະວ່າມັນສັ້ນເນາະ ກໍແບບເອົາງ່າຍຢູ່ພີ່ນ້ອງເອີຍ ຄັນເສົາດິນປະມານ 4 5 6 ແມັດນີ້ ໂຢ ເວົ້າແລ້ວ ລືມສະບາຍດີທາງພີ່ນ້ອງເດ້ ທາງ ພີ້ ທາງນີ້ເນາະ ສະບາຍດີ ສະບາຍດີເດີເນາະ. ມື້ນີ້ໄປໃສຢູ່ບໍ່ມື້ນີ້? ຮະ ຂຶ້ນເຮືອນຊອຍ ໄປແລ້ວມື້ນີ້ເນາະ ມື້ນີ້ຢຸດເລີຍມື້ນີ້ ຢູ່ກ່ອນ ອໍ ມື້ອື່ນຈັ່ງໄປ. ເມື່ອວານນີ້ມາກໍບໍ່ພໍ້ນ້ອງສອນເພິ່ນ ພີ່ນ້ອງເອີຍເນາະ. ຊ່ວງນີ້ເຮັດແຕ່ວຽກເນາະ ຊ່ວງນີ້ເນາະ ໂດຍ ເຮັດແຕ່ວຽກ ພີ່ນ້ອງເນາະ ຄັນຢາກເຫັນນ້ອງສອນນີ້ຕ້ອງມາຍາມຄ່ຳໆເນາະ ສອນເນາະ ໂດຍ ປະມານ 6 ໂມງພຸ້ນແຫຼະ ພີ່ນ້ອງເອີຍ. ຜັກຫຍ້າລາວກໍອອກເບິດແລ້ວ ໂດຍ ຈັກໜ້ອຍກໍໄດ້ກິນ ພີ່ນ້ອງເອີຍເນາະ ໂດຍ ຜູ້ໃດ ຊຽນເສົາແລ້ວບັດນີ້ ທາງຊ່າງເນາະ ໂດຍ ນ້ອງສອນ ສຽງແມ່ນຈັກ ຮະ ເລຍລີ້ນນີ້ແຫຼະ ມັນຍັງຄືເລຍລີ້ນລະບາດນີ້ ບໍ່ແມ່ນຫຍັງ ຢາກໃຫ້ມັນຄ່ຳ ເຫັນເລືອດເດ້ ເຫັນເລືອດ ຢາກໃຫ້ມັນຄ່ຳໄວໆ ຢາກເປັກກັນໄດ້ນີ້ ມັນໃຫຍ່ແດ່ເນາະ ແລ້ວກະມັນຍົກສະບາຍແດ່ ຄັກຢູ່ ຄັກຢູ່ ພີ່ນ້ອງເອີຍເນາະ. ພີ້ແຫຼະບັດ ຕໍ່ໆ ມັນໄປແລ້ວ ບັດເອົາຂຶ້ນໃສ່ຫຍັງ ກໍຄືຊິງ່າຍຢູ່ດອກ ເສົາຕໍ່ກໍໄດ້ເນາະ ເພາະວ່າເວລາໃສ່ຄານໃສ່ຫຍັງໄປພຸ້ນແຫຼະເນາະ. ຮະ ຜູ້ໃຫຍ່ມາເດັກໆ ນ້ອຍໆ ພໍ່ແລ້ວເຈົ້າບໍ່ມາ ມີຜູ້ຫຼັກຜູ້ໃຫຍ່ເພິ່ນມາໂຍກຍ້າຍ ຍັງອັນນັ້ນຢູ່ ເຮືອນນ້ອງອາເຈືອງເນາະ ເຮືອນພໍ່ຕູ້ແຮງບໍ່ໄດ້ມີຫຍັງເລີຍ ມີຫຍັງເລີຍ ແບບດຽວໆ ເລີຍລາວເຮັດເຮືອນລາວນະ. ເຮືອນເຈົ້າຍັງມີພິທີເດ້ ມີໝາກນ້ຳຕອກນ້ຳເຕົ້າພຸ້ນ. ໂອ້ ຄືບ້ານເຮົາໂລດໄດ໋ນີ້ເນາະ. ໂອ້ ມີເງິນ ມີເງິນມີຫຍັງ ມີໝາກນ້ຳເຕົ້າ. ຖ້າລາວຂ້ອງມານີ້ບໍ່ແຮງ ເອົາປາໃສ່ໃຫ້ລາວນີ້ ລາວບໍ່ມີໄຊຊື່ກໍບໍ່ຖືກບໍ່ ໄຊບໍ່ ໄຊປ່ອນເງິນໃສ່ໃຫ້ເດ້. ແມ່ນ ໄຊມັນຕັ້ງຮ້ານໄຊໄດ້. ໂອ້ ຕັ້ງຮ້ານແບບເງິນເຂົ້າເດ້ ເຂົາຊື້ ຮ້ານຄ້າຮ້ານຫຍັງ. ໂອ້ ຮ້ານຄ້າຮ້ານຫຍັງຊິເຮັດຕ່າງບໍ່? ແມ່ນ. ໂອ້ ອັນນີ້ເຮືອນບໍ່ໃຊ່ໃສ່ ຢູ່ມັນບໍ່ໄດ້ ເຮືອນນີ້ ຢູ່ມັນມີແຕ່ເຕົ່າຕົວນີ້ແຫຼະ ເວລາແບບໃຫ້ເງິນຄຳເກັບເອົາໄວ້ເດ້. ເຕົ່າຢູ່ໃນເຕົ່າ ປິດໄວ້ເລີຍຕິ? ໂດຍ ໃສ່ກ່ຽວກັບຮ້ານຄ້າຮ້ານຂາຍເນາະ. ໂດຍ ໃສ່ແບບຄືປາແຫຼະ ມັນລອຍມັນເຂົ້າເດ້ ຄືຄົນຊື້ກໍແບບນັ້ນ. ມີເຫດຜົນເດ້ນີ້ ມີເຫດຜົນໄດ໋ ລາວເວົ້າກໍໄດ້. ນີ້ແລ້ວ ແນວຂ້ອຍຄັນຖາມນີ້ ໃສ່ໄຊໃສ່ຫຍັງຊ່ຳ ຄືອັນເວລາປາລົງກໍໄປບໍ່ໄດ້ເນາະ ປາກໍໄດ້ເນາະ. ເງິນເຂົ້າຫັ້ນກໍໄປ ເງິນເຂົ້າກໍໄປບໍ່ໄດ້ອີກ. ໂອ້ ຄັກເນາະ ອັນນີ້ໝາກນ້ຳເຕົ້າ. ໂອ້ ພີ່ນ້ອງເອີຍ ຄັກຢູ່ ມີເຫດຜົນລາວວ່າ. ເອົາເນາະ ເຊັນເສົາແລກພຸ້ນແຫຼະ ທາງນັ້ນກໍເອົາປູນມາເທເລີຍ. ມີແຕ່ວ່າ ເອົາ ໄປໄດ້ ໄມ້ນະມາຫໍ່. ໂອ້ ຍັງມຸມນີ້ອອກໄປຫຼາຍເຕີບແຫຼະພີ່ນ້ອງເອີຍເນາະ. ອັນນັ້ນຫາຜ້າມາ ອັນໄມ້. ອ່ະ ມີແຕ່ວ່າອັນ ດຽວແຈ້ງນຳກັນເພີ່ມອີກໄດ້ ທີມງານເຮົາເນາະ ເນາະ ຜູ້ທີ່ມີສ່ວນຮ່ວມ ຫຼືວ່າທີມງານທຳໂຮມນຳກັນອີກ. ພໍດີວ່າໄລ່ເບິ່ງຕົ້ນໄມ້ຍັງຂາດອີກສີ່ໂຕ. 5 ຄູນ 15 ຍາວ 4 ບັນໄດເດ້ ບັນໄດ ບັນໄດ. ບໍ່ລືມສັ່ງບໍ່? ບໍ່ ບໍ່ໄດ້ໄລ່. ຢູ່ແຕ່ໄລ່ບໍ່ພໍນະ ມາໄລ່ເບິ່ງ ອັນນີ້ຍັງຂາດຢູ່ສີ່ໂຕ ຍາວ 4 ແມັດ. ມີແຕ່ວ່າດຽວຈົບຈາກນີ້ໄປແລ້ວ ດຽວຊິໂທສັ່ງນຳອ້າຍເພິ່ນອີກເທື່ອໜຶ່ງ. ຢູ່ໃກ້ນີ້ບໍ່ເອົາບໍ່? ຈັກມັນຊິມີຢູ່ບໍ່? ມີເບິດ 4 ແມັດເດ້ ມີເບິດ. ມີບໍ່? ດຽວເຮົາຈັ່ງໄປເບິ່ງກໍໄດ້ຊະເນາະ. ແຕ່ວ່າລາຄາມັນນີ້ແຫຼະ ເພາະວ່າມັນຊິແຕກຕ່າງກັນ. ແມ່ນ ລາຄານີ້ກໍແນ່ນອນຕົວນີ້ເນາະ. ແມ່ນ. ລາໃສ່ ດຽວຈັ່ງໄປເບິ່ງຢູ່ນີ້ກໍໄດ້ຊະເນາະ. ໂດຍ ສີ່ໂຕນີ້ ຢູ່ເຮືອນທາງໃນບ້ານນີ້ແຫຼະ ໃກ້ ເພາະວ່າຊິຖ່າຍໄວ້ພຸ້ນ ຢ້ານບໍ່ມາສົ່ງ ຢ້ານບໍ່ມາສົ່ງ. ເພາະວ່າມັນໜ້ອຍເນາະ. ມັນໜ້ອຍ. ເອົາຢູ່ເດ້ ເອົາ ກໍຕາມນັ້ນແຫຼະຊະເນາະ ແຕ່ວ່າເພີ່ມອີກເນາະ ຍັງຂາດອີກ ເພີ່ມໄມ້ບັນໄດ ແຈ້ງນຳກັນເນາະ. ນີ້ເທໄດ້ແລ້ວບໍ່ ຕົວນີ້ ນີ້ເນາະ. ຕ້ອງປັບໃຫ້ມັນໄດ້ລະດັບກ່ອນ ຈັ່ງເທ. ພີ່ນ້ອງເອີຍ ເພິ່ນຊຽນເພິ່ນຫຍັງເນາະ. ກົດໆ ລົງໃນຂີ້ດິນ ມັນອັນນັ້ນ. ສອນໄປໃສມື້ນີ້ລະ? ບໍ່ໄດ້ໄປໃສບໍ່? ຄືຊິ ພັກຜ່ອນແດ່ເນາະ ພັກຜ່ອນແດ່ເນາະ. ແລມໂບ້ເດ້ນ້ອງສອນນີ້ ແລມໂບ້. ລົງຫຼາຍເຕີບເດ້. ໂຊມໜ້ອຍໜຶ່ງ ງານລາວ ກ່ອນຂຶ້ນມື້ນີ້ເນາະ. ອໍ ຊ່ວງນີ້ງານໜັກເນາະ. ກີ້ນີ້ ວ່າເຂົາ ລາວເຮັດຂຸດມັນເດ້. ຕະກີ້ລາວທ້າຕ່ອຍມວຍກັບໃຜກ່ອນ? ບໍ່ໄດ້ນະ ສັກໆ ລົງ ແມ່ນ ສັກໆ ລົງ. ຮະ ດຽວນີ້ບໍ່ໄດ້ແລ້ວເນາະ ຕ່ອຍມວຍບໍ່ໄດ້ເລີຍ. ອ່ະ ເທແຫຼະພີ່ນ້ອງເອີຍເນາະ. ຊົມໆ ແລ້ວເນາະ ມາເມື່ອຍໆ ບໍ່ໄດ້ສາວະ ອັນນັ້ນ ແມ່ນບໍ່? ກວດອັນນັ້ນນະ ມານີ້ສັກລົງ. ເທເສົາ. ຕັ້ງເລີຍ ດິນມັນຢູ່ທີ່ຕ່ຳ ມັນລົດດິນ ດິນມັນຢ່າງນັ້ນເນາະ ດິນມັນຫຼາຍ. ເພາະວ່າທາງນີ້ມັນ ດິນມັນສູງເນາະ ແລ້ວກໍ ສູງມຸມນີ້ພີ່ນ້ອງເອີຍ. ເອ້ ນ້ອງພາລັກກັບແມ່ເນາະ. ໂອ້ຍເນາະ ໂອ້ ງໍແງແລ້ວຄົນນ້ອຍກໍໄດ້ເນາະ. ເບິ່ງກໍກວ້າງຢູ່ເດ້ພີ່ນ້ອງເອີຍ ໃຫຍ່ ໃຫຍ່ຢູ່ເນາະ. ປໍ ພໍດີງາມ ຢູ່ກັນສາມຄົນນີ້ ໂອ້ຍ ສ່ຳຊິຢູ່ນະເນາະ ຢູ່ຈົນເຖົ້າຈົນແກ່ພຸ້ນແຫຼະພີ່ນ້ອງເອີຍເນາະ. ມີອີກຄົນໜຶ່ງກໍຍັງຢູ່ໄດ້ເນາະ ເພາະວ່າຄົນນະຊິໄປນອນໃສກະດອກກະເດຍແທ້ພີ່ນ້ອງເອີຍເນາະ. ສ່ຳນີ້ພໍດີງາມ ງົບບໍ່ຕ້ອງຫຼາຍອີກພີ່ນ້ອງເອີຍເນາະ. ສ່ວນທີ່ເຫຼືອເພິ່ນມີກຳລັງເພິ່ນກໍຕໍ່ເຕີມໄປ. ແມ່ນ ຖ້າມັນມີຫຍັງເພິ່ນກໍແລະຕໍ່ອອກມຸມນັ້ນພີ່ນ້ອງເອີຍເນາະ. ຫ້ອງນົງຫ້ອງນ້ຳບໍ່? ແມ່ນ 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 ຢູ່ນ້ອຍໆນັ້ນກໍຍັງສ່ຳຊິຢູ່ແລ້ວນະພີ່ນ້ອງເອີຍເນາະ. ໂອ້ ແຮງບໍ່ໄດ້ເວົ້າຫວາ ແຮງໃຫຍ່ໄປເພີ່ມໄປອີກ. ມີຫ້ອງນ້ຳ ອັນຫ້ອງຄົວເນາະ ແບບວ່າເພິ່ນອະນາຄົດຫັ້ນນະພີ່ນ້ອງເອີຍ. ບັນໄດນີ້ຊິຂຶ້ນແຈນີ້ນີ້ ຢູ່ມຸມນີ້ເລີຍເນາະ. ແຈນີ້ກໍຢູ່ນີ້ນີ້ ຍິງຂຶ້ນໄປນີ້. ສົມມຸດປຶບ ປຶບ ປຶບ ຂຶ້ນໄປພຸ້ນເນາະ. ໃຊ້ຕົວແອວຍິງໂຄ້ງຂຶ້ນໄປເລີຍ. ພາດຂຶ້ນໜ້າບໍ່? ພາດຂ້າງໆນີ້ ດຶງຄ້ອນອອກມາໜ້ອຍໜຶ່ງ. ຍິງເຮືອນນ້ອງເອັດຫັ້ນນະ ແບບດຽວ ທາງໜ້າຕິ ທາງ ທາງໜ້າ ພາດຂຶ້ນໜ້ານະ ດຽວກັບເຮືອນນ້ອງເອັດຫັ້ນນະ. ແບບນັ້ນເນາະ. ເລີຍ ກໍຊິເອົາມາທາງຂ້າງທີ່ວ່າຢ້ານວ່າຕ້ອງກະເທີບເນາະ ມັນຕິດມັນຫຍັງນະ. ແມ່ນແຫຼະ ມັນບໍ່ຄັກປານໃດ ບັນໄດຂຶ້ນມາທາງໜ້າຊະ ເພາະວ່າທາງຫຼັງຄາກໍມັນວິດ ມັນວິດແບບນັ້ນຢູ່ແລ້ວ. ບໍ່ຕ້ອງຕໍ່ຫຼັງຄາຍາວຫຼາຍ ຫຼັງຄາກໍຊິບໍ່ເປືອງປານໃດເນາະ. ພໍດີແລ້ວແຫຼະ. ພໍດີພໍງາມ. 4 ຄູນ 6 ບໍ່? 4 ຄູນ 6 4 ຄູນ 6 ເຮົາວ່າ 5 ຄູນ 6 4 ຄູນ 6 ພໍດີງາມ ເລີຍ. ກະເທີບອອກມານີ້ ຫ້ອງຄົວໃຫ້ລາວໄປນີ້ ນ້ຳດຶງລົງໄປພຸ້ນແຈ 6 ຄູນ 6 4 ຄູນ 6 ນະສອນເນາະ. ໂດຍ ສະບາຍແລ້ວສອນນີ້ເນາະ ແລ້ວບໍ່ໄດ້ສອນເລີຍເນາະສອນ. ຍັງ ຍັງບໍ່ແລ້ວບໍ່ ມັນນ້ອງສອນ? ໂອ້ ຍັງບໍ່ແລ້ວ ເທ ນີ້ແຫຼະ ຖານປູນນີ້ມັນຊິແໜ້ນໂຕນີ້ແຫຼະເນາະ. ແມ່ນແຫຼະ ແໜ້ນໂຕນີ້ແຫຼະພີ່ນ້ອງເອີຍ. ຄຽງຕັ້ງແບບເວົ້າອັນນີ້ເນາະ ມັນໂຍກຢູ່ເດ້. ຄະແນນບໍ່ເທພື້ນກໍແຮງໂຍກແຫຼະ ເຮືອນໃໝ່ນະ ຕັ້ງໄວ້ນະ. ອັນນີ້ ໂອ້ ແໜ້ນຄັກປານຫຍັງ ອັນນີ້ນະ. ເທພື້ນຂຶ້ນໄປ ເທພື້ນ ເທພື້ນຂຶ້ນໄປອີກ ແຮງບໍ່ໄດ້ເວົ້າ ແຮງຍ່າງກະບໍ່ມີອັນນັ້ນເລີຍ ຄົນລັກຂຶ້ນເຮືອນກໍບໍ່ຈັກຊ້ຳ. ບໍ່ຕີງບໍ່? ມັນບໍ່ຕີງເດ້. ແລ້ວຕອນນີ້ບໍ່ຊອນຊິເວົ້າວ່າບໍ່ໂຍກແລ້ວເນາະ ຕອນນີ້ບໍ່ຊອນເຮັດແບບໂຍກວ່າ ເຮັດລອງເບິ່ງວ່າ ຕອນນີ້ບໍ່ໂຍກເດ້ຊອນເດ້ ໂຍກຍາກຢູ່. ເອີ ນ້ອງສອນເນາະ ໂອ້ ນ້ອງສອນໂຍກມື້ນັ້ນຈົນອັນນັ້ນເນາະ. ວ່າໂຕນີ້ ຕ້ອງຖາມເຈົ້າຂອງເຮືອນໄດ້ເນາະ ເຈົ້າຂອງເຮືອນຢູ່. ອັນເດ້ ນີ້ໃຫ້ນ້ອງສອນພິສູດເບິ່ງນີ້ ເອົາ ເບິ່ງນ້ອງສອນ ໂອ້ໂຫ ແໜ້ນແລ້ວ ແໜ້ນບໍ່? ເອີ ແໜ້ນແລ້ວ ເພາະວ່າດິນມັນອັນນັ້ນແຫຼະເດ້ ມັນແໜ້ນລົງແລ້ວເດ້ ຕ່ຳແລ້ວເດ້. ເອີ ມັນແໜ້ນແລ້ວ ແໜ້ນໜາແລ້ວ. ເອີ ດິນມັນຮ້ອນລົງແລ້ວເນາະ. ໂດຍ ແຈບແລ້ວ ມັນແຈບແລ້ວ. ເວົ້າອະໄລກະຍັງຂ້ອງໃຈຢູ່ແຫຼະ ອັນນີ້ ເລື່ອງທາງ ບໍ່ແມ່ນເມຍທ້ອງນີ້ບໍ່ຈັກ. ຫື? ແມ່ນມີນ້ອງບໍ່ຈັກບໍ່? ເບິ່ງເດີເນາະ. ຮະ? ບໍ່ໄດ້ຄຸມກຳເນີດບໍ່? ບໍ່ໄດ້ຄຸມບໍ່ ຖາມວ່າບໍ່ໄດ້ກິນຢາຄຸມຊ້ຳ. ບໍ່ແມ່ນແລ້ວຊັ້ນ ຮຽບຮ້ອຍ. ມີ ມີນ້ອງນີ້ລະບໍ່ຈັກ ບໍ່ຈັກບໍ່ ມີແລ້ວເບິ່ງຄືໄຂ່ ປັນໝໍເນາະ ປັນໝໍເນາະເຈົ້າເນາະ. ບໍ່ ອັນນັ້ນບໍ່ໄດ້ກິນຄູ່ຢາຄຸມເລີຍເດ້ ກິນເລີຍເດ້. ແລ້ວກໍທັງເອື້ອຍທັງແມ່ເພິ່ນໂທມາຖາມເດ້ວ່າ ອັນຖ້າເປັນໄປໄດ້ກໍຊື້ຢາຄຸມ ຖ້າວ່າຍັງບໍ່ທັນທ້ອງຫັ້ນນະ ຊື້ຢາຄຸມມາກິນນະຫຼ້າເດີ. ໂດຍ. ເຈົ້າກິນແທນເມຍໄດ໋. ກິນແທນເມຍ. ໃຜຊິກິນໄດ້? ກິນໄດ້ມັກຊິບໍ່ໄດ້ນຳ. ບອກວ່າມາໃສ່ໂປຣຕີນ ເອົາບໍ່ກະເພຍໄດ້ເນາະ. ໄປເນາະ ຊຽນເນາະ. ໃຫ້ ໂອເຄ ຊ່າງເພິ່ນ ເນາະ ຊຽນເພິ່ນຫຍັງເນາະ. ມອບໜ້າທີ່ນີ້ໃຫ້ທາງຊ່າງ ທາງຊ່າງ ບໍ່ໄດ້ຈັ່ງຊິເຂົ້າມາໃໝ່ເນາະ ພີ່ນ້ອງເອີຍເນາະ. ປີນອອກມາ ບໍ່ງານອອກມາເນາະ. ກຳລັງຊຽນປັບພີ່ນ້ອງ ໃຫ້ມັນໄດ້ລະດັບແລ້ວກໍເທ ນ້ອງສອນເນາະ. ກິນເຂົ້າເຊົ້າແລ້ວເຈົ້າ? ຍັງບໍ່ກິນບໍ່? ແລ້ວນີ້ສອນອອກແຮງອີກ ຢູ່ນີ້ຍັງສອນເນາະ. ອອກແຮງ ເມື່ອຍແຮງນະ ເບິ່ງນີ້ ບວມວິດ ເບິ່ງ ເຫັນແຕ່ແຂ້ວຊ່ວງນີ້ເນາະ. ແຕ່ເກົ່າ ໂອ້ ແຕ່ເກົ່ານີ້ບໍ່ໄດ້ເວົ້າເດ້ນ້ອງສອນ. ເລື່ອງຊິເວົ້າອັນໃດ ມື້ນີ້ ຮະ ບໍ່ໄດ້ເມື່ອຍປານໃດ. ວານນີ້ ເມື່ອຍແຮງ. ເມື່ອຍແຮງ ຕັດຫຍ້າຫຼອດເຈັບນີ້. ເມື່ອຍແນ່ເນາະ. ເຮັດວຽກມັນແນວມັນແຫຼະ. ອັນບໍ່ໄດ້ເມື່ອຍບໍ່ ມ່ວນແລ້ວ ພໍຊິຍິ້ມແຍ້ມແຈ່ມໃສ ອັນເມື່ອຍນີ້ບໍ່ມີແນວຊິເວົ້າເລີຍ. ມີແຕ່ຢາກນອນແລ້ວເນາະ. ໂຕດິ່ງ ລູກດິ່ງໂຕນີ້ນະ ມາດຕະຖານເດ້ໂຕນັ້ນ. ໃຊ້ ເຫັນເຂົາເຈົ້າໃຊ້ກໍມັກໃຊ້ໂຕນີ້ແຫຼະຈັບນະ ພີ່ນ້ອງເອີຍ. ໂຕນີ້ຢາກຕົວະເຕີບໂຕນີ້. ເອົາ ອັນວ່ານີ້ເດ້ ອັນລະດັບນ້ຳນີ້ເດ້. ເຮົາວ່າມັນອຽງວ່າ. ເຮືອນນ້ອງວິອັນນີ້ ອັນລະດັບນ້ຳໃສ່ບໍ່ອຽງແລ້ວວ່າ. ເຈົ້າເຫັນຢູ່ຕິ? ເຫັນ. ຂ້ອຍກໍບໍ່ຈັກຄວາມຊິເວົ້າກັນ. ຮະ? ບໍ່ ກັບໂຕນີ້ພຽງເລີຍ ໃສ່ໄດ້ໂຕນີ້ ໄມ້ຂອງ ທັງສອງເປັກ ສອງເປັກໄດ້ທ່ຽງ. ອໍ ໄດ້ແລ້ວໂຕນີ້. ໂຕນີ້ມັນ ໂອ້ ຂອງແທ້ຢູ່ແລ້ວໂຕນີ້. ໃສ່ຄັກໂຕນີ້ນະ. ມາ ມາ. ອໍ ສອນມາຊ່ອຍ ກຳກ່ອນສອນໄດ້ນີ້ນະ. ເປັນຊ່າງອີກຂ້ອຍ. ເປັນຊ່າງອີກ. ອັນນີ້ກໍຊິມາກັນສອງຄົນບໍ່? ສອງ ສອງເນາະ ມັນບໍ່ໄດ້ມີຫຍັງເນາະ. ສາມບ່ອນເດ້. ສາມບ່ອນບໍ່ນີ້ນະ? ຊ່າງຮັບງານຫຼາຍຊ່ວງນີ້. ເນາະ ແບ່ງກັນ. ແລ້ວນີ້ຂ້າງົວເນາະ. ສະຫຼອງສາມຫຼັງ ພໍດີແຫຼະ ປີໃໝ່ພໍດີເນາະ. ປີໃໝ່ພໍດີແລ້ວແຫຼະພີ່ນ້ອງເອີຍ. ໂອເຄເດີ ຊ່າງໃຫຍ່ ໂອເຄເດີ. ຈັດໂລດແຫຼະ ບໍ່ແບ້ກໍງົວແຫຼະ. ເປັດກ່ອນ. ເອົາເປັດກ່ອນບໍ່? ເອົາເປັດກ່ອນ ລາຄາມັນຖືກແນ່ເນາະ. ພີ່ນ້ອງເອີຍເນາະ ຖ້າເປັນງົວເປັນຫຍັງລາຄາມັນແພງເດ້ເນາະ. ກິນເບິດບ້ານເລີຍ. ໂອ້ ເບິດບ້ານແຫຼະ. ງົວຊຸມື້ນີ້ກໍບໍ່ແພງເນາະ. ຢູ່ເຂດນີ້ແພງເດ້ງົວນະ. ເຂດຊຸມເຮົານະກໍທຳມະດາ. ຝັງເສົາໃຫ້ມັນແໜ້ນແລ້ວຮຽບຮ້ອຍແລ້ວກໍ ມື້ນີ້ກົບໄມ້ບໍ່ຊ່າງ? ເຫຼົາໄມ້ ເຫຼົາໄມ້ກ່ອນມື້ນີ້ເນາະ. ເຫຼົາເສົາແລ້ວພີ່ນ້ອງເອີຍ ໂອ້ ມາບໍ່ທັນເພິ່ນອັນນ່າເຮັດພິທີຊ້ຳພີ່ນ້ອງເອີຍເນາະ. ບໍ່ ຂ້ອຍທັນຕົ້ນສຸດທ້າຍຕົ້ນນັ້ນຂ້ອຍ ພີ່ນ້ອງເອີຍເນາະ. ໄວເດ້ເນາະ ເສົາມັນບໍ່ໄດ້ຍາວເດ້ເນາະ ຍົກກັນສີ່ຫ້າຄົນກໍຂຶ້ນແຫຼະເນາະ. ສະບາຍ ສະບາຍພີ່ນ້ອງເອີຍເນາະ. ເຈືອງ ມື້ຄືນນີ້ໄປກ້ານໜູບໍ່? ບໍ່. ອໍ ໄປກ້ານໜູ ມັນຮ້ອນໆນະນະ. ໂດຍ ອາກາດມັນຄືວ່າແບບມັນບໍ່ໄດ້ໜາວປານໃດ. ບໍ່ຢາກເຂົ້າພຽກປານໃດຕົວນີ້. ບໍ່ຢາກເຂົ້າພຽກ. ໄດ້ບໍ່ ຈຳນີ້ ເສົາ ເບິ່ງນີ້ໄດ້ ເບື້ອງນັ້ນນະເຂົາເນາະ ເສົາບິດບໍ່ ມັນຢາກຫ່າງພຽງເນາະ ເຮົາເບິ່ງນີ້ ເພາະວ່າໄມ້ ເພາະວ່າໃຫ້ມັນຕົງກັບຕົວນັ້ນເນາະ ຄືເຮົາໄປທາງນີ້ ເສົາບິດເນາະ ຄືວ່າໄດ້ຢູ່ວ່າ ຄືວ່າມີລູກ ຮະ ເຫຼັກສະເລັງ ໄດ້ຢູ່ຕົວນັ້ນ ເວົ້າແລ້ວເນາະ ໜັງເຂັມມື້ນັ້ນຄັກເນາະ ບໍ່ໄດ້ຊື້ມາເຜົາອີກເນາະ ບໍ່ແລງເນາະ ບໍ່ເຜົາບໍ່ແລງນີ້ຫວາ ຄັກເດ້ ຈົມບັດນີ້ ນົວນະ ເຜົາກິນຍາມແລງ ຄັກພີ່ນ້ອງເອີຍເນາະ ອາກາດໜາວໆ ໜາວເລີຍຄືນນີ້ ໜາວ ໜາວ ເຢັນ ຂ້ອຍບໍ່ໄດ້ເປີດຮອດແອຂ້ອຍນະ ນອນນະ ເປີດຢູ່ ກໍບໍ່ໄດ້ເປີດຂ້ອຍ ປໍ ເຂົາວ່າ ຕື່ນມາຍາມເຊົ້າ ເອົ້າ ຂ້ອຍນອນໂດດ ຜີຫຼອກຂ້ອຍ ເຮີ້ຍ ເອົ້າ ເວົ້າອີ່ຫຼີ ຫຼອກແບບໃດນະ ຈັກແລ້ວ ຝັນເດ້ ຜີໂຫຼນສອງຄົນ ຮະ ໝູຈັກບໍ່ ເຈົ້າໄລ່ຈັບຜີເລີຍ ໃຫ້ພາ ດຶງແຂ້ງດຶງຂາໄວ້ ເອົ້າ ແບບສະດຸ້ງຂຶ້ນມາດຽວເຄືອແຕກເນາະ ອໍ ສອງໂຕຜີນະ ຄົວໂຫຼນເບິດເລີຍ ຜີຫົວໂຫຼນ ສະດຸ້ງຂຶ້ນມາພໍດີຕອນ 10 ໂມງ ເຈົ້ານະບໍ່ໄດ້ນອນ ກາບ ບໍ່ນອນໄດ້ນີ້ເຈົ້າ ບໍ່ໄດ້ກາບນະ ນອນ ຢາກນອນໄປນອນໂລດ ຫຼັບໂລດ ເຫັນນະ ບ່າວຍາວເວົ້າຕອນນັ້ນ ບ່າວຈອນກໍເຄີຍໃນໝ່ອງຫັ້ນແຫຼະ ເຄີຍມານອນ ແລ້ວກໍມາອີຫຍັງ ມາຫຍອກມາຫຍັງຫັ້ນແຫຼະ ຢູ່ໃສ ເອົາ ຢູ່ພຸ້ນແຫຼະ ຢູ່ເທິງພຸ້ນແຫຼະ ຄິດວ່າຢູ່ນີ້ ບໍ່ແມ່ນຢູ່ນີ້ ບໍ່ ຜີນະ ຜີແບບຝັນຊີ້ນະ ໃນຄວາມຝັນ ໃນຄວາມຝັນມັນກໍຄືຈິງຫັ້ນແຫຼະ ແຕ່ວ່າມັນແບບວ່າມັນສູ້ກັນນະ ມັນກໍເລີຍເຮັດໃຫ້ເຮົາເມື່ອຍ ສະດຸ້ງຂຶ້ນມາ ເຫື່ອຈົນແຕກ ແບບວ່າບາງທີນະ ແບບມັນຄ້າຍໆຄືແບບມາຈັບເຮົາເນາະ ມາຈັບມາຫຍັງແຫຼະ ເຮົາຜຶດເຮົາຫຍັງແຫຼະ ມັນຕໍ່ສູ້ກັບເພິ່ນແລ້ວກໍເມື່ອຍ ຮະ ແລ້ວກໍຫົວໂລ້ນແບບນີ້ບໍ່ ແບບນີ້ແຫຼະ ແຕ່ວ່າຈ່ອຍເດ້ ຈ່ອຍດຳໆເນາະ ຊາຍບໍ່ ຫຼືຜູ້ຍິງ ຜູ້ຍິງເນາະ ຜູ້ຍິງເນາະ ໂອ້ຍ ເວົ້າຂົນໜາວລຸກ ຜີຜູ້ຍິງນີ້ບໍ່ຢ້ານປານໃດເນາະ ຜູ້ຍິງ ສູ້ຄືນໂລດຕິ ແບບແມ່ນ້ອງວິນີ້ເດ້ ເຮີ້ຍ ແບບນັ້ນບໍ່ ຕາໂກນໆນະ ແບບນັ້ນແຫຼະ ແຖວນັ້ນ ແບບນັ້ນແຫຼະ ກິນຕັບໄຕ ນັ້ນແຫຼະ ນັ້ນແຫຼະ ຜີນະແບບນັ້ນເດ້ ສອງໂຕອະ ແມ່ນຜີ ຜີປອບ ຈັກຊິເປັນຜີຫຍັງນະ ຜີມັນບໍ່ອອກ ຜີປອບ ເສັ້ນໜຶ່ງນະ ງັດອອກມາເນາະ ເຄີຍຝັນຈັກເທື່ອນອນຢູ່ຫັ້ນ ຝັນຢູ່ ແຕ່ວ່າມັນທ່ຽງນະ ແຕ່ວ່າກໍບໍ່ໄດ້ວ່າອັນແບບຮ້າຍແຮງເນາະ ແບບທຳມະດານີ້ແຫຼະເນາະ ທຳມະດາເນາະ ຄວາມຝັນທຳມະດານີ້ແຫຼະ ເມື່ອຄືນນີ້ສະແດງວ່າເຈົ້າ ໂອ້ ຝັນກໍມັນເລື່ອງຈິງຄືກັນ ແບບໂຕເຮົາອອກຈາກຮ່າງ ມັນຈັບເຮົາກໍແລ້ວ ພັນສູ້ພັນຫຍັງກັບເພິ່ນນະເນາະ ມັນຈັບ ມັນເຂົ້າຢູ່ໃນຄຸກກໍແລ້ວ ຕາຍແລ້ວ ເຮັດໃຫ້ເຮົາສູ້ເພິ່ນບໍ່ໄດ້ນີ້ ຊິເປັນແນວໃດເນາະ ໄປເລີຍ ເຂົ້າໃນຖ້ຳ ມັນເຂົ້າໃນຖ້ຳນັ້ນຖ້ຳນີ້ ດຶງເທິງເຮືອນນີ້ ຕີນກໍທາງເພິ່ນ ກະແນມຄົນອ່ອນກໍສູ້ບໍ່ໄດ້ແລ້ວ ເຈົ້າບໍ່ມີແຮງ ຕີນຂ້ອຍຢັນກໍເລີຍຕື່ນເລີຍ ຢັນທີ່ນົງທີ່ນອນພຸ້ນແຫຼະຕິ ຕາຍຄາທີ່ເດີ ແບບແມ່ນ້ອງວິໂລດເດ້ ຮ້ອງແລ້ວ ຄະແນນໃນຄວາມຝັນນີ້ຮ້ອງແລ້ວຂ້ອຍ ມື້ນັ້ນ ໝູ່ຂ້ອຍນອນນຳຂ້ອຍ ຂ້ອຍຝັນເຫັນມັນ ໂອ້ ມັນ ຂ້ອຍຈັບກຳປັ້ນອັນນີ້ເກືອບຖືກໝູ່ ເກືອບປາກແຕກຕິ ໂອ້ ຂ້ອຍຕ່ອຍເດ້ ວັນໝູ່ເຮົາຈົນ ໂອ້ຍ ຕາຍ ໂອ້ ປາກແຮງໆນີ້ ບໍ່ ບາງທີນະນອນ ບາງທີໝູ່ກາດ ເອົາມືກາດຄໍເຮົາແບບນີ້ ມັນອາດຊິແບບກາຍເປັນຄວາມຝອກຄວາມຝັນໄປເລີຍກໍມີເດ້ ແມ່ນ ແຕ່ວ່າ ມີແຕ່ວ່າຜີບີບຄໍ ເຊັດຊື່ໂລດ ຖືກອັນນັ້ນນີ້ເຫັນນີ້ ບ່ອນເຂົານອນເຫັນ ຕຸ່ມບາດດຽວ ໂອ້ ຈະຕື່ນ ຢ້ານ ໂອ້ ໄດ້ເອົາມືແບບອັນນັ້ນເລີຍ ສັດເຂົາເລີຍ ດີຖືກພື້ນເນາະ ໂອ້ ຟາດ ນີ້ຈົນຂະໝ້າງ ໂອ້ ຖືກພື້ນ ດີຖືກພື້ນ ຖືກເຂົາໄດ້ສະຫຼົບເຂົາວ່າ ເກືອບເລີຍ ມັນນອນໃກ້ໆກັນ ຮຽບຮ້ອຍ ໂອ້ຍເນາະ ຄິດວ່າ ໂອ້ຍ ໂຕເຮັດອັນນີ້ມັນເວົ້າຊິເຄາະຕາຍ ແມ່ນແຫຼະ ເອົາ ຍັງເຫຼືອຢູ່ຈັກຕົ້ນບາດນີ້ ໜຶ່ງ ຍັງເຫຼືອຢູ່ສາມຕົ້ນ ພີ່ນ້ອງເອີຍເນາະ ນັ່ງຂີ່ວອດໆ ຈັບລະດັບຢູ່ ແລ້ວລຽບຮ້ອຍແລ້ວກໍ ລາວກໍຊິເລົາໄມ້ເລົາຕອກແລ້ວບັດນີ້ເນາະ. ກົບແອດແລ້ວນີ້ ຢູ່ຮົ່ມນີ້ແຫຼະ ເຮັດຫ້າງຮົ່ມນີ້ແຫຼະ. ມຸມນີ້ເນາະ. ໄປ ຍາມນີ້ລະຮົ່ມເນາະ ຕອນແລງນະບໍ່ຮົ່ມ. ຫ້າງຮົ່ມນີ້ແຫຼະ. ອັນນັ້ນເລີຍຜ້າບັດເດ້ເນາະ ເນາະ ໄດ້ເນາະ. ນີ້ກໍຍັງຢູ່ ຄົງຫຼັງຄາກໍໄດ້ຢູ່. ເຮັດອັນນັ້ນເນາະ. ໄດ້ຢູ່ດອກ. ໄປໆ ເນາະ ມີແຕ່ ພີ່ນ້ອງເອີຍເນາະ ມື້ນີ້ກະເປັນມື້ເລີກງາມຍາມດີເນາະ ຍົກເສົາບ້ານເຮືອນອາເຈືອງເນາະ ຂຶ້ນແລ້ວພີ່ນ້ອງເອີຍເນາະ. ຕອນນີ້ຊ່າງເພິ່ນກະກຳລັງອັນນີ້ຢູ່ ເທເສົາມ້ຽນພີ່ນ້ອງເອີຍເນາະ ຍຶດເກາະໃຫ້ມັນແໜ້ນໜາພີ່ນ້ອງເອີຍເນາະ. ກະກວ້າງດີເດ້ພີ່ນ້ອງເອີຍເນາະ ພໍຍົກຂຶ້ນມາແລ້ວກະສ່ຳຊິນອນເນາະ ອາເຈືອງກັບລູກກັບເມຍພີ່ນ້ອງເອີຍເນາະ. ປະມານນີ້ແຫຼະ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆເດີທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ພົບພໍ້ກັນໃໝ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ໂດຍ.